ເຂົາເຈົ້າຕາກແຫ້ງຂາຍບໍ່? ນີ້ ລິເປັນກ້າງ ເປັນກ້າງ ເປັນກ້າງນີ້ ໂອ້ ນີ້ ໂອ້ ອໍມາມນີ້ງາມຫຼາຍພີ່ນ້ອງ. ໂອ້ ຈ່ອຍກຶແນ່ລະ ເພິ່ນວ່ານະ. ໄປຮູ້ ບັນຍາກາດສຸດຍອດ. ລູກເປັນຜູ້ໄປ ມີແຕ່ເຈົ້າມາເຈົ້າເຮັດ. ຫົດຜັກ ມີສີຊໍ ໂອ້ຍ. ໂອ້ ແກ່ແຂນມາຂາຍ ບໍ່ຄັກອີ່ຫຼີ. ໂອ້ ນຳເລີຍ ນຳລົດແກ່ແຂນ. ໂອ້ ຄັກເລີຍ. ໂອ້ ໄປຊື້ມາບໍ່ນີ້? ໂອ້ ເອົາມາແຕ່ໄຮ່. ຄັກອີ່ຫຼີ. ເຫັນບໍ່ໂກ ເຂົາຈະມາຕາກ ເຂົາມາຊື້ຢູ່ພີ້ເລີຍບໍ່? ຄັກເອີຍ ນີ້ ຕະປານໃດລາວ ຕະເລີຍປານໃດລາວ. ເອົ້າ ປົບແລ້ວບັດນີ້ ເຫັນກ້ອງປົບແລ້ວບັດນີ້. ນີ້ພີ່ນ້ອງ ອັນນີ້ແມ່ນເອົາມາແຕ່ໄຮ່ເລີຍເນາະ? ແມ່ນ. ໂອ້ ໃຜໄປ ເຈົ້າບໍ່ໄປເອົາເອງ? ບໍ່. ແມ່ ພໍ່ ນ້ອງ ນ້ອງບໍ່? ນ້ອງໄປເອົາພີ່ນ້ອງ ແລ້ວກໍເພິ່ນໄປຮັບເອົາມາເນາະ ເອົາລົດຈັກໄປຮັບເລີຍ. ໂອ້ ເຂົາເຈົ້າຕາກແຫ້ງຂາຍບໍ່? ແມ່ນ. ໂອ້ ນີ້ຕາກແຫ້ງຂາຍກິໂລເທົ່າໃດ ເຂົາມາຊື້ຢູ່ພີ້? ຍັງບໍ່ຮູ້ນະ. ໂອ້ ສະແດງວ່າຍັງບໍ່ທັນໄດ້ຂາຍຈັກເທື່ອບໍ່? ແມ່ນ. ຫາກໍເຮັດນີ້ບໍ່? ແມ່ນ. ຂາຍດິບ ຂາຍດິບໂລ 5 ຂາຍແຫ້ງເດ້ ນີ້ແບບນີ້ ໂລ 20 ໂລ 20. ໂອ້ ປັບໝາກສິບ ປັບໝາກສິບເຕີບເລີຍ. ພີ່ນ້ອງ ເອົາ ພີ່ນ້ອງ ກາບທັກທາຍສະບາຍດີທ່ານຜູ້ຊົມ ທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກເນາະ. ສຳລັບຄລິບວິດີໂອນີ້ ບ່າວຕຸກ ຈຸດມຸ່ງໝາຍປາຍທາງ ເດີນທາງມາຮອດບ້ານຕະຫຼຸງ ເມືອງນອງ ແຂວງສະຫວັນນະເຂດ ເຊິ່ງໝູ່ບ້ານແຫ່ງນີ້ເປັນໝູ່ບ້ານທ້າຍສຸດຂອງເຂດເມືອງນອງ ແຂວງສະຫວັນນະເຂດ. ຕໍ່ໄປນີ້ກໍຈະເປັນບ້ານຈໍລະວຽງພີ່ນ້ອງ ແຕ່ວ່າເສັ້ນທາງແຕ່ບ້ານຕະຫຼຸງໃຫຍ່ນີ້ໄປຫາບ້ານຈໍລະວຽງນີ້ກໍຖືວ່າໄກພໍສົມຄວນ ໜ້າຈະປະມານ 20 ກວ່າກິໂລພຸ້ນແຫຼະ ຈຶ່ງຈະຮອດບ້ານຈໍລະວຽງ ເຊິ່ງບ້ານຈໍລະວຽງນັ້ນຂຶ້ນກັບເມືອງຕາໂອ້ຍ ແຂວງສາລະວັນ ແຕ່ໂຕນີ້ຂຶ້ນກັບເມືອງນອງ ແຂວງສະຫວັນນະເຂດ. ເຊິ່ງໝູ່ບ້ານແຫ່ງນີ້ນີ້ຕັ້ງຢູ່ເທິງພູເດ້ນີ້ເນາະ ແຕ່ວ່າຈະມີພູທີ່ວ່າສູງກວ່າເນາະ ອ້ອມຮອບ ເຊິ່ງວ່າພູທາງດ້ານຫຼັງ ທາງດ້ານໜ້າຂອງບ່າວຕຸກນັ້ນກໍຄືເຂົາເອີ້ນວ່າພູກະເຈາະ ແມ່ນບໍ່? ແມ່ນ. ໂຕນີ້ຈະເປັນພູກະເຈາະພີ່ນ້ອງເນາະ ເຊິ່ງສາຍພູໂຕນີ້ເຮົາບໍ່ຮູ້ດອກ ຄຳວ່າກະເຈາະແປວ່າອີ່ສັງ ມີຄວາມໝາຍຢູ່ບໍ່ ຄຳວ່າກະເຈາະແປວ່າຫຍັງ? ບໍ່ຮູ້ເລີຍ ມີແຕ່ຜູ້ເຖົ້າຜູ້ແກ່ເວົ້າວ່າພູກະເຈາະ ແລ້ວກະເຈາະນຳເຂົາເລີຍ. ເອົາ ກະເຈາະກໍກະເຈາະຊັ້ນນະ. ນີ້ພີ່ນ້ອງ ເຂົາເຈົ້າຫາກໍເລີ່ມເຮັດເນາະ ແລ້ວກໍເອົາແຄມນີ້ມາຕາກແຫ້ງໄວ້ຂາຍ ກິໂລກຣາມໜຶ່ງ 20,000 ກີບເນາະ ແຕ່ວ່າ 20,000 ນີ້ບໍ່ແມ່ນຊິຂາຍແບບນີ້ໄດ໋ພີ່ນ້ອງເອີຍ ເພິ່ນຕ້ອງໄດ້ລິອີກນີ້ໄດ໋ ໄປລິເອົາອອກເນາະ. ນີ້ ລິເປັນກ້າງ ເປັນກ້າງ ເປັນກ້າງນີ້ອອກເນາະ ແລ້ວກໍມັດ ນີ້ຄືເພິ່ນມັດທາງນັ້ນເນາະ ຫຼັງຈາກນັ້ນຈຶ່ງເອົາໄປຂາຍ ຕິດຊັ່ງກິໂລຂາຍ ໂລ 20,000 ຢູ່ບ້ານຕະຫຼຸງເນາະ. ເອົາ ແຕ່ລະຫຼັງຄາເຮືອນມາເບິ່ງເລີຍນີ້ ພີ່ນ້ອງນີ້ ດຽວຊິເລາະເບິ່ງກ່ອນ. ປ້າ ເລີ່ມຫຼາຍແລ້ວພີ່ນ້ອງ ປ້າ ຫຼາຍແຮງອີ່ຫຼີ ຫຼາຍຄັກຫຼາຍແນ່. ນີ້ພີ່ນ້ອງ ເຂົາເຈົ້າເອົາແຄມນີ້ ແຄມຫຼາຍອີ່ຫຼີເດ້ ບ້ານຕະຫຼຸງແຮງຫຼາຍ. ນີ້ ໂຕນີ້ກໍຫຼາຍ ຫຼາຍຄັກ ແຕ່ສ່ວນຫຼາຍນີ້ເຂົາເຈົ້າຈະຕາກກ່ອນ. ເຂົາເຈົ້າບໍ່ຂາຍເນາະ ດິບນີ້ເນາະ ຕາກກ່ອນເນາະ. ເຂົາບໍ່ຊື້ນະ. ໂອ້ ດິບແລ້ວບໍ່ຊື້ບໍ່? ເຂົາຊື້ໂລ 5,000 ດິບ. ຄວາມໝາຍຄືມັນກໍບໍ່ໄດ້ຫຼາຍເນາະ. ແມ່ນ. ກໍແມ່ນຕ້ອງໄດ້ອັນຕາກກ່ອນເນາະ. ແມ່ນ. ຕາກແລ້ວປະມານຈັກມື້ເຂົາມາຊື້ນີ້? ດົນແລ້ວເຂົາໄປຊື້. ມື້ວານເຂົາມາບໍ່? ບໍ່. ບໍ່ໄດ້ມາເນາະ. ແມ່ນ. ໂອ້ ຄັນສົມມຸດຖ້າຂ້ອຍໄປຊື້ນີ້ກໍໄດ້ບໍ່? ໄດ້ຄືກັນເນາະ ຢາກໄດ້ເງິນຜູ້ໃດສ່ວນຫຼາຍເດ້ເນາະ. ໂອ້ ເຮືອນຫຼັງນີ້ຍັງເຫັນຄັກຢູ່ ນີ້ຍັງເຫັນຄືເກົ່າ ນີ້ຍັງງາມຄືເກົ່າພີ່ນ້ອງນີ້. ໂອ້ຍ ຄັກອີ່ຫຼີ ນີ້ ນີ້ໂກ້ງາມບໍ່ໂກ້? ຄັກບໍ່ນີ້? ອໍມາມນັ້ນນີ້ນະ ດຸງນີ້ ດຸງຮີນີ້ອໍມາມເນາະ ນຳເຊົ້າເນາະ. ດຸງຮີນີ້ ໂອ້ ອໍມາມນີ້ງາມຫຼາຍພີ່ນ້ອງ. ໂອ້ ນີ້ມຸງໃບຕອງ ຂໍມຸງໃບເຊີຍໃບຫຍັງຕ່າງໆ ນີ້ ຫຼັງນີ້ຄືກັນ ນີ້ ມາຍາມໃດກໍເຫັນຍາມນັ້ນ. ແຕ່ວ່າສັດເພິ່ນນີ້ກໍຍັງຄືເກົ່າພີ່ນ້ອງເນາະ ຍັງເຫົ່າຄືເກົ່າ. ໂອ້ ອັນນີ້ໝູ່ບ້ານໃນຊົນນະບົດ ອັນນີ້ຈະເປັນມຸງໃບຕອງຂໍນຳ ມີຕອງຂໍບໍ່ໄດ້ມຸງນະ. ບັນຍາກາດຍາມເຊົ້ານີ້ຄືຊິຄັກ ເຫັນເຂົາເຈົ້າຕຳເຂົ້າຕຳນ້ຳ ນີ້ ເຂົາເຈົ້າຫາແຄມາກຳຕາກ ເຂົາເຈົ້າເລີ່ມຕາກແຫ້ງ. ຕາກແຫ້ງກຽມເອົາໄປຂາຍເນາະ ມີພໍ່ຄ້າຄົນກາງມາເລາະຊື້ຮອດບ້ານເລີຍເດ້. ນີ້ ເຂົາເຈົ້າຈະລີດຈັ່ງຊີ້ນີ້ ໂຕນີ້ເປັນກ້າງເປັນໄມ້ນີ້ ເຂົາເຈົ້າຈະເອົາໄປຖິ້ມ ເອົາຖິ້ມ ບໍ່ເອົາໂຕນີ້. ນີ້ເຂົາເຈົ້າຈະລີດເປັນໃບຄືຈັ່ງຊີ້. ອັນນີ້ຄືພູມປັນຍາຂອງເຂົາເຈົ້າເນາະ ພູມປັນຍາຊາວບ້ານລ້ວນໆ. ໂອ້ ກຳລັງລີດແຄມເລີຍເນາະ. ລີດເອົາມາຕາກຄືຈັ່ງຊີ້ ຈັ່ງຂາຍ ມັນຈັ່ງໄດ້ລາຄາ. ຂາຍນັ້ນ ຂາຍດິບເລີຍບໍ່ໄດ້ລາຄາເນາະ. ໂອ້ ຫາກະມາເລີຍບໍ່ນີ້? ຫາກະມາ ແຕ່ຫາແຄມເນາະ. ຜູ້ພີ່ນ້ອງ ໂອ້ ງາມເວີຍແຄມນີ້. ສ່ວນຫຼາຍນີ້ເກີດຢູ່ຕາມໄຮ່ບໍ່ນີ້? ແມ່ນ. ຕາມໄຮ່ລົກເນາະ. ໄດ້ຂາຍແລ້ວບໍ່? ໄດ້ຂາຍຈັກຮອບແລ້ວນີ້? ໄດ້ຂາຍນີ້? ຍັງທັນຂາຍ. ໂອ້ ຫາກະເຮັດ. ຫາກະເລີ່ມເຮັດເລີຍ. ເລີ່ມເຮັດ ຍັງທັນຂາຍ. ໂອ້ ເຂົາເອົາລົດຫຍັງຂຶ້ນມາຊື້ນີ້? ລົດຊິງ. ລົດຊິງມາຊື້ເລີຍ. ບ້ານໃດຂຶ້ນມາຊື້? ບ້ານອາຕານ. ໂອ້ ອາຕານນີ້ຂຶ້ນມາຊື້ຢູ່ພີ້. ຊື້ບ້ານເຮົາ. ໂອ້ ແຖວອາຕານນີ້ຂຶ້ນມາຊື້ຢູ່ພີ້ ພີ່ນ້ອງນີ້. ໄປກັບໃຜນີ້ ໄປຫານີ້? ເຮົານີ້ແຫຼະໄປຫາ. ກັບເຈົ້າບໍ່? ເຈົ້າໄປ. ອັນນີ້ເດ້ບໍ່ໄດ້ໄປ? ບໍ່ໄດ້ໄປ ນີ້ລູກນີ້ເຮັດບໍ່ໄດ້ ນ້ອຍໆເນາະ. ອໍ ນ້ອຍໆ. ກໍເລີຍພໍ່ໄປເນາະ. ພໍ່ໄປ. ພໍ່ແມ່ກໍໄປບໍ່? ແມ່ກໍໄປ. ສອງຜົວເມຍ. ໂອ້ ແມ່ຍັງບໍ່ທັນມາຢູ່. ຍັງບໍ່ທັນມາ. ໂອ້ ໄປນຳກັນຊະບໍ່ ຫຼືວ່າໄປຄົນລະທາງ? ບໍ່ ຕ່າງແຫຼະ. ໂອ້ ສະແດງວ່າເມຍເຈົ້ານີ້ໄປນຳໝູ່ອີກຕ່າງຫາກ. ແມ່ນ. ບໍ່ໄດ້ໄປນຳກັນນີ້ພີ່ນ້ອງເອີຍ. ມາແລ້ວກະ ໂຕພໍ່ນີ້ວຽກໜັກໆນີ້ເພິ່ນຫາມໄດ້ ເພິ່ນເອົາມາໄດ້ໂຕນີ້. ເຈົ້າ. ແຕ່ມາຮອດເຮືອນແລ້ວກະລູກຫຼານກະສາມາດເຮັດໄດ້. ແມ່ນ. ເຮັດນຳກັນໄດ້ພີ່ນ້ອງ. ນີ້ວຽກ ໂອ້ ຄືວ່າຫົວພຽງຫົວເລີຍ. ໂອ້ ເປັນໄອເນາະ. ເປັນໄອ. ບໍ່ຕິໃຜເລີຍ ຢູ່ໃສກໍມີແຕ່ສຽງແຕ່ໄອ ອອກແຮກ ອອກແຮກ. ໄອຕະຫຼອດ. ໂອ້ ເຈົ້າ. ຜູ້ໃດເປັນອ້າຍ ຜູ້ໃດເປັນນ້ອງນີ້? ຜູ້ໃດເປັນເອື້ອຍເປັນນ້ອງ? ຜູ້ນີ້ບໍ່ເປັນອ້າຍ? ອັນນີ້ເອື້ອຍ ອັນນີ້ນ້ອງ. ເອົາ ອັນນັ້ນເດ້? ອັນນີ້ອ້າຍ. ຜູ້ນີ້ເປັນອ້າຍ ເອື້ອຍຜູ້ນີ້ເປັນອ້າຍຜູ້ນີ້. ເຈົ້າ ເຈົ້າ. ແລ້ວຈັ່ງຜູ້ນີ້ ແລ້ວຈັ່ງຜູ້ນັ້ນ. ໜຶ່ງ ສອງ ສາມ. ຜູ້ນີ້ກັບຜູ້ນີ້ຢາກຊ້ຳໆກັນເນາະ. ຫົວປີທ້າຍປີບໍ່? ທ້າຍປີ. ຄົນລະຫົວປີທ້າຍປີເພິ່ນວ່າເນາະ. ໄດ້ຜູ້ນີ້ປຸບ ແລ້ວກໍ ທ້າຍປີເປັນຕ່າງປີ ທ້າຍປີແລ້ວກໍຜູ້ນີ້ອີກ. ແມ່ນແບ່ງົວ. ຢ້ານວ່າຫົວປີທ້າຍປີ. ອ້າວ ເວົ້າຍົວຫົວມ່ວນເດີພີ່ນ້ອງເດີ ນີ້ເດີ. ຈ້າ ຈ້າ. ຄັກເນາະ. ອັນນີ້ເອີ້ນໃບສັງເນຍ ເຈົ້າເອົາມາມຸງເຮືອນນີ້? ໃບເຊີຍ ແມ່ນບໍ່? ໃບຫວາຍ. ໃບຫວາຍ. ນີ້ພີ່ນ້ອງ ໃບຫວາຍເດີນີ້ເດີ ເຂົາຈະເອົາມາມຸງເຮືອນ. ໂອ້ຍ ງາມອີ່ຫຼີເນາະ ຄັກ ແໜ້ນໜາຖາວອນ. ຍາມຮ້ອນນີ້ ໂອ້ຍ ເຢັນສະບາຍເລີຍ. ເຢັນຍາມຮ້ອນ. ຄັນຍາມໜາວແຮງໜາວເນາະ. ແຮງເນາະ. ມີແຕ່ດັງໄຟເນາະ. ແມ່ນ ໆ ດັງໄຟເອົາ ເຮັດໃຫ້ອຸ່ນໆ. ໂອ້ ເລີ່ມເລີຍ ຫາກໍເລີ່ມນີ້ພີ່ນ້ອງເນາະ. ຍັງຫຼາຍບໍ່ນີ້? ຍັງ. ຍັງຫຼາຍເລີຍເນາະ. ໂອ້ ສະແດງວ່າໄດ້ເງິນເດ້ນີ້ ເຮັດກັບໂຕນີ້. ພີ່ນ້ອງ ເຂົາເຈົ້າເລີ່ມໄປຫາແລ້ວນີ້ ຫາມາຂາຍ ມີຄົນຊື້ ຊື້ຫຼາຍ ຄັນຊິວ່າແລ້ວກໍໄດ້. ເຈົ້າເລີ່ມ ກຳລັງເລີ່ມ ປະມານຈັກເດືອນມັນຈັ່ງໝົດນີ້ ໝົດອາຍຸການມັນນີ້? ເດືອນນີ້ແຫຼະ. ເດືອນນີ້ລະຖືວ່າໝົດເນາະ. ໝົດ. ຄັນເອົາທັນກໍທັນເດືອນນີ້. ເຈົ້າ ເຈົ້າ. ເອົາບໍ່ທັນເດືອນນີ້ກໍໝົດ. ເດືອນ 3 ມັນວິດ. ໂອ້ ສະແດງວ່າ ສະແດງວ່າຊື້ເດືອນ 3. ໂດຍ. ເດືອນ 3 ເດືອນ 4 ມັນວິດແລ້ວ ເຂົາບໍ່ຊື້. ໂອ້ ເດືອນ 3 ເດືອນ 4 ເດືອນວິດແລ້ວເນາະ. ມັນເປັນໝາກນີ້ນີ້. ໂອ້ ເຂົາບໍ່ເອົາ. ມັນບໍ່ເອົາ ນ້ຳໜັກ. ໂອ້ ນີ້ສະແດງວ່າເພິ່ນເອົາແຕ່ເອົາຈຸ່ມໆນີ້. ເອົາປະມານນີ້ພີ່ນ້ອງ ເພິ່ນເອົາ ກວ່ານີ້ແລ້ວກໍບໍ່ເອົາ. ອ້າວ ຂອບໃຈເດີ. ຢູ່ດີມີແຮງບັດຊວນ. ເຈົ້າ ເຈົ້າ ເຈົ້າ. ໄປກ່ອນ. ອ້ ຄັກເຮືອນຫຼັງນັ້ນກໍເນາະ. ໂອ້ ໄປເບິ່ງບ່ອນໃຫ້ເຈົ້າຕາກໄວ້ກ່ອນ. ທາງນີ້ໄດ້ເພິ່ນຕາກແຂນ. ໂອ້ ຖືວ່າດີໃຈນຳພໍ່ແມ່ປະຊາຊົນເນາະ ເພິ່ນເລີ່ມຖອນໄມ້ເຮືອນໄມ້ຊານໄດ້ຫຼາຍລະ. ນີ້ ອັນນີ້ເປັນກະປາງລູກລະເບີດ ສະໄໝສົງຄາມ ເຂົາເຈົ້າເອົາມາເຮັດເປັນຮ່າງປູກຜັກ ແຕ່ວ່າບໍ່ມີຜັກເລີຍພີ່ນ້ອງ. ໂອ້ ຢາສູບນີ້ຂາດບໍ່ໄດ້ເລີຍພີ່ນ້ອງເອີຍ. ແຕ່ລະຫຼັງຄາເຮືອນ ອັດປະຕູໃນນີ້ລະແມ່ນສະແດງວ່າບໍ່ຢູ່ແລ້ວນີ້ ຍັງບໍ່ມາແຕ່ຫາແຂມ ຫຼືວ່າໄປຖາງໄຮ່ຖາງສວນ. ຮ່າງເກືອໝູໃນຊົນນະບົດກໍຈະປະມານນີ້. ໂອ້ ມາແລ້ວພຸ້ນ ຜູ້ໆໆ ໄປເບິ່ງກ່ອນ. ໂອ້ໂຫ ຄັກເອີຍນີ້. ໂອ້ ຫາກະມາເລີຍດຽວນີ້ເນາະ. ນີ້ໆໆ ມາແລ້ວພີ່ນ້ອງ. ທຸກຍາກເລີຍ ເອົາລົດລາກເລີຍ. ບໍ່ມີລົດບໍ່ມີຫຍັງເນາະ. ອອງເອົາຍ່າງເອົາເນາະ. ເອີ ອອງຍ່າງ. ເອົາ ຈ່ອຍນະ. ທຸກຍາກ. ຈ່ອຍໄດ້ ຈ່ອຍໄດ້ ຊ່ວຍໄດ້. ຊ່ວຍເມຍໄດ້ເພິ່ນວ່າ. ຈ່ອຍກຶແດ່ລະເພິ່ນວ່ານະ. ຈ່ອຍກໍຊ່ວຍເນາະ. ຊ່ວຍແລ້ວຈ່ອຍນີ້. ຄຳເຮົາໃຫ້ຈ່ອຍ ຈ່ອຍ. ຈ່ອຍລະຊ່ວຍເດ້ພີ່ນ້ອງ. ຄັກຫຼາຍ ຜົວພ້ອມເມຍພຽງ. ປາໂຕ ເມຍນີ້ແຮ່ງໄດ້ຫຼາຍເນາະ. ເອື້ອຍນີ້ແຮ່ງໄດ້ຫຼາຍ. ແຂງແຮງເນາະ. ໄດ້ໄປສັ່ງມາກິນແດ່ບັດນີ້. ໂອ້ ບໍ່ມີຫຍັງ. ໝາກ ໂອ້ ມີເນາະ. ໝາກຫຍັງນີ້? ໝາກກອກ. ໂອ້ ໄດ້ໝາກກອກມາພ້ອມ. ໃຜຢາກກິນກໍເອົາ. ໂອ້ ໄດ້ແລ້ວ ຂອບໃຈຫຼາຍໆ. ເອົາເລີຍ. ຂອບໃຈ ຂອບໃຈ ໄດ້ແລ້ວ. ບັນຊວນ ຂອບມົກຂອບໃຈຫຼາຍໆ. ບໍ່ເຄີຍກິນບໍ່? ອັນໃດ? ໝາກກອກບໍ່ກິນຄືກັນ. ຢູ່ພຸ້ນກໍຊື້ເອົາ. ມີຢູ່ກໍມັນຢູ່ເຮືອນ. ຂອບໃຈ. ໄດ້ແລ້ວບາດນີ້ ເຫັນແລ້ວບາດນີ້. ໝາກກອກ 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 ໝາກຂາມ. ໂອ້ ມາເບິ່ງພີ້ອີກບາດນີ້. ໂອ້ ເຂົາຈະມາຕາກ ໃສ່ຜຽກໃສ່ຫຍັງ ແລ້ວກໍມາຕາກລຽນຈັ່ງຊີ້ ແລ້ວຈະເອົາໄປຂາຍ. ນີ້ໆໆ ໃບນີ້ເຂົາຈະເອົາມາມຸງພີ່ນ້ອງ. ນີ້ ໃບຂອງນີ້ ໃບຫວາຍເຂົາເອີ້ນເນາະ. ນີ້ເປັນເຄືອຂຶ້ນເລີຍ ມັນຈະເປັນເຄືອ ບ້ານເຮົາເອີ້ນວ່າກົກບຸນ. ນີ້ ອັນນີ້ກໍເປັນເຮືອນອີກຫຼັງໜຶ່ງ. ເຂົາເຈົ້າຢູ່ແບບລຽບງ່າຍ ສະບາຍສະບາຍພີ່ນ້ອງ ຢູ່ຕາມປ່າຕາມດົງນີ້ແຫຼະ. ໃບທີ່ເຂົາເຈົ້າເອົາມາມຸງກະຊິເອົາຕາມປ່າຕາມດົງຄືກັນ. ນີ້ ໃບໂຕນີ້ເອີ້ນວ່າໃບຫວາຍ ໃບຫວາຍ ແລ້ວກົກມັນ ເຄືອມັນຊິເປັນຈັ່ງຊີ້ ນີ້ເນາະພີ່ນ້ອງເດີ. ອັນນີ້ເຄືອໃບຫວາຍແລ້ວນີ້ ກິນໄດ້ຄືກັນເດ້. ມັນຈະເປັນເຄືອຂຶ້ນຈັ່ງຊີ້ ລາມໆ. ໝາກມັນກໍຄືໝາກຫວາຍນີ້ແຫຼະ ແຕ່ມັນເປັນຫວາຍປ່າ. ນີ້ກໍຊິປະມານນີ້ເດ້. ອັນນີ້ເຂົາເອີ້ນວ່າກົກຫວາຍ. ນີ້ຕັດເອົາຍອດມັນໄປກິນເນາະ ເຜົາເນາະ ແຊບເດ້ພີ່ນ້ອງເອີຍ. ຫຼັງຈາກໄປສຳພາດຊາວບ້ານທາງດ້ານລຸ່ມພີ່ນ້ອງເນາະ ຕອນນີ້ກໍກັບຍ່າງຂຶ້ນມາທາງດ້ານເທິງ. ບ້ານເພິ່ນນີ້ຢູ່ເທິງຈອມພູກໍວ່າແມ່ນເນາະ. ໂອ້ ບ້ານນີ້ເຮັດສວນບໍ່ຫຼາຍພີ່ນ້ອງ ເພາະວ່າເພິ່ນບໍ່ມີນ້ຳ ນ້ຳບໍ່ຫຼາຍນີ້. ອັນນີ້ແມ່ນສວນຜັກເພິ່ນ ບໍ່ວ່າຈະປູກອີ່ສັງ ຫວ່ານອີ່ສັງລົງເນາະ ງາມໂລດ. ດິນອັນນີ້ດິນດີ ດິນດຳນ້ຳຊຸ່ມ. ໂອ້ ທາງນັ້ນກໍກຳລັງຕາກພີ່ນ້ອງ ຕາກແຂມ. ດີແຕ່ວ່າໄຟຟ້າເຂົ້າຮອດ ໄຟຟ້າເຂົ້າມາຮອດແລ້ວ ບ້ານຕະລຸງ ບ້ານສຸດເລີຍ. ຄັກພີ່ນ້ອງ ບັນຍາກາດບ້ານເພິ່ນນີ້ເນາະ. ຖືວ່າເພິ່ນຕາກສາກ່ອນເນາະ ຕາກແລ້ວຈັ່ງຄ່ອຍເອົາມາຂາຍ. ຈະມີພໍ່ຄ້າຄົນກາງມາຮັບຊື້ ກໍເປັນແບບພໍ່ຄ້າໃນໝູ່ບ້ານປະມານນີ້ແຫຼະ ໃນໝູ່ບ້ານອາຕານທີ່ປະຕຸກເຄີຍໄປຖ່າຍຄລິບນັ້ນ. ນີ້ເຂົາເຈົ້າຈະລິ ແລ້ວກໍມາຕາກຄືຈັ່ງຊີ້ ປະໄວ້ເນາະ. ເຂົາເຈົ້າໄປຫາ ຫາທຸກຫຼັງຄາເລີຍ ບ້ານນີ້ແຮ່ງຫາຫຼາຍເລີຍເນາະ. ເອົາ ຝາກລົດເດີ ຍ່າງເລາະຖ່າຍຄລິບກ່ອນ. ໂອ້ ມາທາງນີ້ກະເຫັນເຂົາເຈົ້າຕ່ຳສິ້ນທໍຜ້າຄືກັນເດ້ ມີຄືກັນພີ່ນ້ອງ. ກຳລັງຕ່ຳສິ້ນ ເປັນໂຮງຕ່ຳສິ້ນແບບມີໂຮງຄັກແນ່ເນາະ ສະດວກສະບາຍ ໂຕນີ້ໂອເຄເລີຍ. ນີ້ ແຕ່ລະຫຼັງຄາເຮືອນເລີ່ມຫາແຂມມາຂາຍ. ອັນນີ້ແມ່ນຄົນໜຶ່ງເດ້ນີ້ ຄົນໜຶ່ງ ອັນນີ້ກໍຄົນໜຶ່ງ ອັນນີ້ກໍຄົນໜຶ່ງ ເປັນສາມຄົນເດ້ນີ້. ເອົາແຄມານີ້ເນາະ ເພິ່ນກໍເລີ່ມຈະເອົາມາຕາກຂາຍ ລິໃບອອກ. ໄປນີ້ເພິ່ນໄປແຕ່ຊ່ວງເຊົ້າ ຊ່ວງນີ້ເພິ່ນເລີ່ມກັບມາແລ້ວນີ້ ກໍເລີ່ມກັບເບກກັບມາ ແລ້ວກໍຈະມາຕາກເຕັມເລີຍແຫຼະໃນໝູ່ບ້ານນີ້ເນາະ. ໝູ່ບ້ານໃນຊົນນະບົດພີ່ນ້ອງເນາະ. ມີຈານດາວທຽມ PIM ນີ້ເດ້ IPM ເນາະ. ອໍ ນີ້ ອັນນີ້ຄືໝູ່ບ້ານໃນຊົນນະບົດໂດຍແທ້ຈິງພີ່ນ້ອງ. ເປັນໝູ່ບ້ານທີ່ມີຄວາມດຸຄວາມໝັ່ນເນາະ. ເຮືອນຊານເພິ່ນກໍຖືວ່າແໜ້ນໜາຖາວອນພໍສົມຄວນເນາະ ໃນໝູ່ບ້ານແຫ່ງນີ້. ໂອ້ ອັນນີ້ກຳລັງຊິຕຳເຂົ້າ. ໂອ້ ພີ່ນ້ອງ ວິຖີຊີວິດດັ້ງເດີມເລີ່ມມາແລ້ວນີ້. ອັນນີ້ແມ່ນເລີ່ມມາແຕ່ຫາແຄມເດ້ພີ່ນ້ອງ ນີ້ເລີ່ມມາແຕ່ຫາແຄມຫາຫຍັງ. ອັນນີ້ກຳລັງປັດເຂົ້າ ໄປຮູດເອົາແລ້ວເນາະນີ້ເນາະ ຮູດມາແລ້ວກໍເອົາມາຕາກ ຕາກແລ້ວຈັ່ງມາປັດເອົາກາກອອກ. ໂອ້ ອັນນີ້ມາແຕ່ຫາແຄມບໍ່? ຮະ ໄດ້ຫຼາຍບໍ່? ພຸ້ນ ອັນນັ້ນຫຼີກເດ້ນັ້ນນະ. ໂອ້ ມາແຕ່ຫາແຄມນີ້ເນາະ ໄດ້ຫຼາຍບໍ່ແຄມນະ? ຮະ ແຄມເຂົາເມືອກ່ອນແລ້ວບໍ່? ແມ່ນບໍ່? ໂອ້ ໂປະແລ້ວ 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 ໂປະແລ້ວ. ອາເມາະ ອາຍພີ່ນ້ອງເອີຍ ຜູ້ສາວເພິ່ນອາຍ ອາຍທີ່ວ່າບໍ່ຕຸກຖ່າຍນະ ບໍ່ເຄີຍເຂົ້າກ້ອງເນາະກູເນາະ. ນີ້ ແຕ່ລະຫຼັງຄານີ້ ອໍ ຫຼັງນີ້ແຮງຫຼາຍໂກ ເຫັນບໍ່ນີ້ ເຂົາຈະໄປຫາເປັນກອງເປັນກອງມາໄວ້ເລີຍ ລະດູການແຫ້ງແຄມ. ໂອ້ໂຕ ໂອ້ ກອງເປັນພູນເລີຍ ມີແຕ່ແຄມ ມີແຕ່ໄມ້ກວາດໝົດນີ້ເນາະ. ຄັກອີ່ຫຼີພີ່ນ້ອງ. ເຂົາເຈົ້າດຸ ເຂົາເຈົ້າໝັ່ນເດ້ໂກ ເຫັນບໍ່ນີ້ ເຮືອນຊານເຂົາເຈົ້ານີ້ ທ່ອນໄມ້ເຕັມເລີຍ. ນີ້ ໂຊນນັ້ນພຸ້ນ ໂຊນເຮືອນໝໍປຶດນີ້ຈະຢູ່ທາງພຸ້ນໂກ ແລ້ວຈະພາໄປເລາະແຖວນີ້ກ່ອນ. ນີ້ ອັນນີ້ໝູ່ບ້ານຕະຫຼຸງພີ່ນ້ອງ ວິວດີດີ ວິວງາມ ວິວຄັກ ງາມບໍ່ໂກ ບ້ານນີ້? ງາມ ງາມ. ໂອ້ ບັນຍາກາດສຸດຍອດ ບັນຍາກາດດີພີ່ນ້ອງເນາະ. ຍັງມີມຸງໃບຕອງຄໍ ມຸງແບບດັ້ງເດີມຢູ່. ນີ້ຄືເຮືອນຫຼັງນີ້ ເພິ່ນເຮັດທາງລຽບຮ້ອຍແລ້ວນີ້. ອັນນີ້ໝໍນັ້ນເດ້ ໝໍກັອກນັ້ນເດ້ ແມ່ນແລ້ວແຫຼະນັ້ນ. ເບິ່ງແຕ່ພີ້ກໍຍັງຮູ້ລະ ກັອກເອົາເມຍແລ້ວໝໍກັອກ. ອັນນີ້ບ້ານຂອງເພິ່ນເນາະ ຈະມີຢູ່ສອງປ່ອງ ສອງປະຕູ. ໂຕນີ້ຄັກອີ່ຫຼີພີ່ນ້ອງ ມຸງໃບຕອງຄໍ ແຕ່ວ່າຝານີ້ເປັນຝາແປ້ນ. ໂອ້ ຄືຊິແມ່ນຫາກະເຮັດດອງເນາະ ຫາກະເຮັດດອງແລ້ວ ເຫັນນະ ຫາກະເຮັດດອງແລ້ວເດ້ນີ້ພີ່ນ້ອງເນາະ. ເຮືອນຫຼັງນີ້ ນີ້ ເພາະວ່າເຫັນເພິ່ນເຮັດຊານຂຶ້ນຈັ່ງຊີ້ແລ້ວແມ່ນເພິ່ນເຮັດດອງເນາະ. ເຂົາເຈົ້າຫາກະເຮັດດອງແລ້ວບໍ່ນີ້ ແມ່ນບໍ່? ຫາກະກິນດອງເນາະ. ນີ້ສະແດງວ່າແຕ່ງເອົາຜູ້ສາວເມືອແລ້ວນີ້ເນາະ. ມີຮ້ານຄືຈັ່ງຊີ້ແລ້ວແມ່ນງານດອງ ມີງານດອກງານດອງ. ມາແລ້ວກໍມາໃສ? ມາໄປຫຼິ້ນ ເອົາເມຍແລ້ວບໍ່? ໂອ້ ເອົາເມຍແລ້ວບັດນີ້ເນາະ. ເມຍຖືພາແລ້ວບໍ່? ຖືພາແລ້ວເມຍນັ້ນ ເປັນລູກແລ້ວ. ໂອ້ ມີລູກແລ້ວ. ໂອ້ ໄດ້ລູກລຽບຮ້ອຍແລ້ວ ຫາກະເອົາເມຍຫວ່າງໜຶ່ງນີ້ເນາະ. ສະແດງວ່າເຮັດເຂົາຖືພາກ່ອນນີ້. ນີ້ກອກປຶດໄປໃສປຶດ? ປຶດໄປເລື່ອຍໄມ້ ໄປເລື່ອຍໄມ້. ໂອ້ ສະແດງວ່າຢູ່ບ້ານເນາະ. ແຕ່ງເມຍມາຢູ່ເຮືອນ ມັນອອກເຮືອນແລ້ວບໍ່ປຶດ? ອອກເຮືອນແລ້ວ ປຸກເຮືອນແລ້ວບໍ່? ຍັງ. ຍັງຢູ່ນຳພໍ່ນຳແມ່ນະ? ໂອ້ ໂອ້ ລົດຂ້ອຍຈອດຢູ່ພຸ້ນ. ຂໍໄປຖ່າຍຄລິບເຂົາທາງພຸ້ນ. ໄປຫາເລາະບ້ານກ່ອນ. ໄປຫາເລາະບ້ານໄປກອກໄປ. ນີ້ພີ່ນ້ອງ ບັນຍາກາດບ້ານເພິ່ນ. ເອົາໂກມານຳ. ພຸ້ນ ລົດຈັກຂ້ອຍຈອດຢູ່ພຸ້ນ. ໂອ້ ບັນຍາກາດຄັກ. ໂອ້ ຫວຽດນີ້ມາຂາຍຮອດພີ້ເນາະ. ຂາຍຊີ້ນເນາະ. ມາເລາະຂາຍຊີ້ນເດ້ພີ່ນ້ອງເອີຍ. ເຂົາມາຕະຫຼອດແມ່ນບໍ່? ມາເລາະຕະຫຼອດເດ້ພີ່ນ້ອງເອີຍ. ນີ້ ໂອ້ ທາງນັ້ນກຳລັງດັງໄຟໜຶ້ງເຂົ້າເນາະ. ໂອ້ ມີມອກມີມອງ ສະແດງວ່າມີຫ້ວຍແຖວນີ້. ໂອ້ ສະອອນແຕ່ແຄມເຂົາເຈົ້ານີ້ເນາະ ເລີ່ມເອົາມາຂາຍຫຼາຍເລີຍພີ່ນ້ອງ. ໂອ້ ສະແດງວ່າເຂົາເຈົ້າຫາກະເຮັດແມ່ນບໍ່ກອກ? ເຂົາຫາກະເລີ່ມເຮັດເນາະ ແຄມນີ້ເນາະ. ໂອ້ ໝູ່ບ້ານເພິ່ນເນາະ ສະອາດສະອ້ານດີ ຟືນເພິ່ນກະໄວ້ເປັນບ່ອນ ໄວ້ເປັນທີ່ ຄັກພີ່ນ້ອງເນາະ ໝູ່ບ້ານເພິ່ນນີ້ເນາະ. ໂອ້ ເບິ່ງໄກ່ນີ້ກໍ ເຫັນບໍ່? ໄກ່ເພິ່ນນີ້ຄັກເນາະ. ບ້ານຊວນ ໂອ້ ໄປຫາແຄມກັນເນາະ ເລີ່ມເຮັດແຄມແລ້ວນີ້ເນາະ. ນີ້ພີ່ນ້ອງ ເລີ່ມຫາແຄມມາຂາຍເລີຍໄດ໋ນີ້ໄດ໋. ອັນນີ້ຄືວິຖີຊີວິດຂອງເຂົາເຈົ້າໃນເຂດນີ້. ໂອ້ ເຮັດເຮືອນໃໝ່ເນາະ ຕໍ່ເຮືອນ. ໂອ້ ງາມຄັກຢູ່ເດ້ແຫຼະ ເປັນຊ່ອງເປັນຊ່ອງປານນີ້. ອັນນີ້ກໍຫາກະປຸກໃໝ່ໆເລີຍນີ້ ຫຼັງນີ້ເນາະ. ບໍ່ໄດ້ມາຫຼາຍຟ້າຫຼາຍປີ. ໂອ້ ປ່ຽນແປງໄປຫຼາຍພີ່ນ້ອງ. ອັນນີ້ເຂົາເຮັດຫຍັງນີ້ກອກ ນີ້ຍາວໆນີ້ ບໍ່ ເຂົາເຮັດຫຍັງນີ້? ເຮົາ ເດັກນ້ອຍນະ. ເດັກນ້ອຍເຮັດ ບໍ່ ຄິດວ່າເຮັດກະທອກກະທ່ອງ ບໍ່ແມ່ນຕິ? ໂອ້ ເລີ່ມແລ້ວ. ເຈົ້າບໍ່ໄດ້ໄປຫາແຄມມາຂາຍບໍ່ກອກ? ບໍ່ ກຳລັງຄາໄຮ່. ໂອ້ ຄາທາງໄຮ່. ໂອ້ ແຖວອາຕານພີ່ນ້ອງມາຊື້ນີ້ ຊື້ແຄມນີ້ ເຕັມເລີຍ. ທາງນີ້ຄືກັນເນາະ. ໂອ້ຍ ຄັກອີ່ຫຼີ ໄດ້ເງິນເອີຍນີ້ ມີແຄມແລ້ວ. ບ້ານຕະລຸງຍັງເປັນບ້ານເກົ່າແກ່ດັ້ງເດີມຢູ່ພີ່ນ້ອງ ຍັງຄືເກົ່າ ລັກສະນະແບບຄ້າຍໆໝູ່ບ້ານທີ່ຕັ້ງຢູ່ພູສູງ ເນີ້ຍ ມີນ້ຳລິນ ມີຫຍັງມາພ້ອມເດ້ພີ່ນ້ອງ. ນີ້ ອ້າວ ໝານ້ອຍ. ໂອ້ ທາງນັ້ນແບກແລ້ວພີ່ນ້ອງ ສົງໄສຈັກແບກໄປຕາກນີ້ ຄືຊິແມ່ນແບກໄປຕາກ. ຢູ່ທາງເດີ່ນພ້ອມ ເທິງເຮືອນນີ້ພ້ອມນີ້. ໂອ້ ເທິງເຮືອນນີ້ກໍຕາກຄືກັນເຕັມເລີຍເນາະ ລະດູການແຫ້ງແຄມ. ຢູ່ເທິງພຸ້ນກະພຸ້ນ ໂອ້ ຊ້ອມຢູ່ເທິງເຮືອນອີກເນາະ ຢູ່ເທິງເຮືອນກໍມີ ແຄມເພິ່ນນີ້ຫຼາຍອີ່ຫຼີ. ໂອ້ ທາງນີ້ກໍຫຼາຍ ຍ່າງໄປທາງໃດກໍມີແຕ່ແຄມ ເຕັມເດີ່ນບ້ານ. ໂອ້ ຖືວ່າບ້ານເພິ່ນນີ້ປຸກເຮືອນຫຼັງໃຫຍ່ຫຼາຍເລີຍເດ້ ບ້ານຕະລຸງນີ້ເດ້. ມີແຕ່ປ່າແຄມທັງນັ້ນ. ທາງນີ້ກຳລັງຕຳເຂົ້າພີ່ນ້ອງ ກຳລັງຟັດເຂົ້າ ກຽມຊິຕຳ. ບ້ານເພິ່ນນີ້ຄັກເນາະ ແນມໄປເຫັນທຳມະຊາດສວຍງາມເລີຍ. ສີເອົາບໍ່? ສີບໍ່ ຫຼືວ່າຕຳນີ້? ຮະ? ຕຳບໍ່ຄືສີ? ຕຳບໍ່? ສີເນາະ. ເອີ ແຕ່ກໍຕ້ອງຟັດເອົາອັນນັ້ນມັນອອກກ່ອນເນາະ ເອົາກ້າງມັນອອກກ່ອນ ເພາະວ່າເຮົາຮູດເດ້ເນາະ ຮູດມາກໍຕ້ອງໄດ້ເອົາກ້າງນີ້ອອກກ່ອນ. ນີ້ລະພີ່ນ້ອງ ມາກໍຍັງໄດ້ເຫັນວິຖີຊີວິດແບບດັ້ງເດີມ ບູຮານ. ເອີ ເອີ ໂກ້ໄດ້ບໍ່ນີ້? ຟັດໄດ້ບໍ່ໂກ້? ຟັດເປັນບໍ່? ເປັນບໍ່? ເອີ ແລ້ວແລ້ວເນາະໂກ້ເນາະ ບໍ່ເປັນຊະເນາະໂກ້ເນາະ. ບໍ່ໄດ້ໄປຫາແຄມບໍ່? ໄປຫາແຄມບໍ່? ບໍ່ໄດ້ໄປບໍ່? ບໍ່ ຂ້ອຍບໍ່ໄດ້ໄປ. ເອີ ຂ້າເຮັດວຽກຢູ່ເຮືອນ. ມາໂກ້ ຮ້ອນເດ້ ໝວກນີ້ຂໍແດ່ອັນໜຶ່ງເອົາ. ຈັບມາຂອງເຈົ້າ. ຮ້ອນ ຮ້ອນ ຮ້ອນ. ເພິ່ນຟັດຊະກ່ອນພີ່ນ້ອງ ເພິ່ນຟັດແລ້ວເພິ່ນຈັ່ງຄ່ອຍເອົາໄປສີ. ຄັກຫຼາຍພີ່ນ້ອງ. ອ້າວ ນ້ຳເຕັມແລ້ວເນາະ ໂອ້ ວັນນີ້ໄປເອົາມາແຕ່ເລົ້າເນາະ. ເອົາມາກໍຕ້ອງໄດ້ຟັດ ໂອ້ ເພາະວ່າມັນຫຼົ່ນຖິ້ມນີ້ກໍໄດ້ຫຼາຍເຕີບ ແຕ່ຟັດເທື່ອໜຶ່ງກໍຊິໄດ້ປະມານນີ້ພີ່ນ້ອງ. ອັນນີ້ເຂົ້າໄຮ່ ຮະ ປະມານນີ້ ວິຖີຊີວິດເຂົາເຈົ້າ. ໄປ ເລາະທາງພີ້ອີກ. ຂອບໃຈເດີພໍ່ເຖົ້າເດີ. ມີລູກສາວງາມເນາະ. ໂອ້ ບ້ານຕັ້ງເທິງພູ ອັນນີ້ ບ້ານຕາລຸງນີ້ ວິຖີຊີວິດ ໂອ້ ບ້ານແໜ້ນໜາຖາວອນດີເນາະ ແຕ່ບໍ່ຄ່ອຍເຫັນກິດຈະກຳຫຼາຍປານໃດພີ່ນ້ອງ. ຜູ້ ທາງພຸ້ນກໍເປັນປ່າ ແຕ່ວ່າຈະມີເຮືອນຄົນຄືກັນເນາະ. ຫຼັງບັກໃຫຍ່ເລີຍ ດຸໝັ່ນແຮງອີ່ຫຼີທາງນີ້ເນາະ. ມີໄມ້ເຮືອນໄມ້ຊານເຕັມເລີຍ. ໂອ້ ອັນນີ້ມີນ້ຳກອກອີກເນາະ ນ້ຳກອກນ້ຳລິນນີ້. ໂອ້ ມີອ່າງຢູ່ນີ້ ນີ້ພີ່ນ້ອງ ມີໂກ້ອ່າງຢູ່ນີ້ ໃຫ້ຊາວບ້ານໄດ້ຊົມໃຊ້ ເປັນບ່ອນຊົມໃຊ້ນ້ຳນີ້ເນາະ. ຜູ້ເຮືອນແມ່ເຖົ້ານີ້ແຮງຫຼາຍ ເຕັມກ້ອງຕາລ່າງເລີຍ. ດຸຂະໜາດແມ່ເຖົ້ານີ້. ໂອ້ ກຳລັງເຮັດແຄມເນາະແມ່ເຖົ້າເນາະ ວັນຊວນ. ໄລຍະກຳລັງເຮັດວຽກ. ໂອ້ ເຈົ້າບໍ່ໄປຫາ ເຈົ້າບໍ່ໄປຫາແຄມ ປາຍເດີ ໄມ້ໄປຊົ່ວຕັກນັ້ນປາຍ. ກໍວ່າລູກເຮົາ. ໂອ້ ລູກເນາະ. ລູກໄປພີ່ນ້ອງເອີຍ ລູກເປັນຜູ້ໄປ. ມີແຕ່ເຈົ້າມາເຈົ້າເຮັດເນາະ. ໄດ້ຫຼາຍເລີຍເດ້ພີ່ນ້ອງເອີຍ ຜູ້ ເຕັມເລີຍຜູ້ ມີກ້ອງຕາລ່າງພຸ້ນນະ ມີແຕ່ແຄມທັງນັ້ນ. ວ່າລູກເພິ່ນໄປ ເປັນຜູ້ໄປຜູ້ທາງນັ້ນ ກຳລັງຫາບນ້ຳພີ່ນ້ອງ. ຫາບໄປທາງໃດນີ້? ຮະ? ໂອ້ ຫາບໄປໃສນີ້? ພຸ້ນ ພຸ້ນ ບືນແລ້ວພີ່ນ້ອງ ພຸ້ນ ນີ້. ໂອ້ ຄ່ອຍໆນະ ຄ່ອຍໆ ຈົນໄດ້ລົ້ມ. ໂອ້ ຫົດຜັກ. ໂອ້ຍ ໄປສວນຜັກນີ້ເນາະ ຈັກເອີຍນີ້. ຫົດບັດບາຍແລ້ວບາດນີ້ພຸ້ນ. ຕາມ່ວນເນາະ. ເອົາ ຫົດ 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 ຫົດ. ໂອ້ຍ ອັນຕາຕະໂປ ຕາຕະໂປ. ເອີ ພີ່ນ້ອງ ໂອ້ ສວນຜັກເຈົ້າງາມເນາະ ອີນາງເນາະ. ໂອ້ ສວນຜັກເພິ່ນງາມໆ ພີ່ນ້ອງ ເພິ່ນມາປູກນີ້. ນີ້ນ້ອງເພິ່ນກໍມາຫົດນ້ຳເນາະ. ວິຖີຊີວິດຂອງເຂົາເຈົ້າ ເພິ່ນບໍ່ໄດ້ໃສ່ຮອດເກີບເດ້ນີ້ໄດ໋ ແຕ່ລະຄົນນີ້. ນີ້ກຳລັງພາກັນຫົດຜັກ ມີສີຊໍ ໂອ້ຍ ສະອອນເຂົາເຈົ້າເດ້ ເຕັມປ່ຽມໄປດ້ວຍຄວາມສຸກແທ້ໆ ໂດຍແທ້ຈິງແຫຼະນີ້. ອໍເນາະ ປັດບາຍນີ້. ເອົາມາລະ ເປົ້າລະ. ໂອ້ຍ ເຊັດ ເອົາໄດ້ແມ ນີ້ມາເອົາໄດ້ແມ. ຮະລະ ອິດລະບານຈຸລະ. ອິດລະບານຈຸລະ ມາລະ ອິດລະແມ່ນກໍບານຈຸ. ບອກແດ່ ແຕ່ເຂົາບໍ່ກ້າເດ້. ໄປຕັກນ້ຳຢູ່ນັ້ນເນາະ ແລ້ວກໍມາຫົດຜັກຢູ່ນີ້. ອຸ້ຍ ໄປບາດນີ້. ໂອ້ ໝາກແຕງໝາກເຕົ້າງາມຄັກແທ້ເນາະ. ຢ້ານປຽກພຸ້ນນະ ລີ. ເບິ່ງນີ້ໂກ້ເອີຍ ເຂົາເຈົ້າອາຍຸໄດ້ບໍ່ 5-6 ປີນີ້ໂກ້. ເຂົາເຈົ້າເຮັດເປັນໝົດແລ້ວນີ້ ເຮັດພືດຜັກສວນຄົວຄົບໝົດເນາະ. ນີ້ພູມປັນຍາຂອງແທ້ແຫຼະພີ່ນ້ອງນີ້. ບັດຜັກກາດ ອັນນີ້ບັດແມ່ນຫຍັງນີ້ ອັນແກນ ແມ່ນ ອັນແກນເນາະ ອັນແກນກັບຜັກກາດ. ໂອ້ ກໍຈະປູກຫຼາຍຢ່າງເດ້ເນາະ ມີຜັກກາດ ຫອມເປ ຫອມບົ່ວ ຫອມປ້ອມ ໝາກແຕງ ໝາກເລັ່ນ ຄົບໝົດນີ້ ໃສ່ຝຸ່ນຂີ້ແບ້ ຂີ້ເປັດ ຂີ້ໄກ່ ນີ້ເດັກນ້ອຍໆສ່ຳນີ້ຍັງຮູ້ເຮັດແຫຼະພີ່ນ້ອງ ຊ່ວຍ ບໍ່ແມ່ນຊ່ວຍພໍ່ຊ່ວຍແມ່ໄດ໋ນີ້ເນາະ ເຂົາຊ່ວຍຕົວເອງເນາະ ເຮັດເພື່ອຈະ ເອົາໄວ້ຢູ່ໄວ້ກິນ. ໝາກໃຫຍ່ໆນະພີ່ນ້ອງ ໃຫ້ລູກໃຫ້ຫຼານ ໃຫ້ທຸກຄົນຄວນເອົາເປັນແບບຢ່າງນີ້ເນາະ ເດັກນ້ອຍໆໃນຊົນນະບົດນີ້ເບິ່ງໄວ້ພີ່ນ້ອງ ໃນເມືອງເຮົາເບິ່ງໄວ້ ເຂົາເຈົ້າມີຄວາມສຸກໃນການເຮັດກິດຈະກຳຂອງເຂົາເຈົ້າໃນແຕ່ລະມື້ເນາະ ຄວາມສຸກຢູ່ທີ່ຄວາມພໍໃຈໃນການລົງມືເຮັດ ນີ້ເຫັນບໍ່? ຜັກກາດປືດເລີ ຜັກກາດໃຫຍ່ເພິ່ນວ່າ ຜັກກາດປືດເລີ. ມາເບິ່ງນີ້ ເພິ່ນວ່າເບິ່ງຜັກກາດໃຫຍ່ ເພິ່ນວ່າຜັກກາດປືດ. ເດ້ ນາງນ້ອຍຄົນງາມເອີຍ. ໄປກ່ອນເດີ ຂອບໃຈເດີ. ໄປ ອອກບາດນີ້ໂກເອີຍ. ເຮັດເປັນຢູ່ບໍ່ເຈົ້າ ຄັນໃຫ້ເຮັດນັ້ນ? ຄັກເນາະ ມີນ້ຳໄຫຼຕະຫຼອດເລີຍບໍ່ນ້ຳນະ? ກອກໄຫຼຕະຫຼອດແນວນັ້ນເລີຍ. ແມ່ນ. ບໍ່ໄດ້ຕັນເດ້ເນາະ? ບໍ່. ຕັນບໍ່ໄດ້ເດ້ເນາະ? ໂອ້ ໝູນີ້ ທ້ອງຈົນລາກເຂົ້າດິນພຸ້ນ.